ສຳລັບຄລິບນີ້ເນາະທຸກຄົນ ພວກເຮົາກະສອງຄົນກະໃນນາມແບບວ່າຄົນໄທຄົນໜຶ່ງ ຄົນໄທຄົນໜຶ່ງ ແຕ່ບໍ່ມີບັດປະຊາຊົນ ປະຊາຊົນ ບໍ່ມີບັດປະຊາຊົນຊື່ ຄັບຜົມ ຢາກອອກມາແບບວ່າປະນາມນະ ການກະທຳ ການກະທຳແບບຕ່ຳຊ້າ ການກະທຳທີ່ແບບວ່າຂາດຄຸນນະສົມບັດ ການກະທຳທີ່ແບບວ່າຂາດຄຸນນະທຳ ການກະທຳແບບວ່າຂາດການສັ່ງສອນຈາກຜູ້ຫຼັກຜູ້ໃຫຍ່ ຫຼືວ່າຜູ້ປົກຄອງເນາະ. ຄັບຜົມ ເພິ່ນ ດຽວເຮົາຊິໃຫ້ໂຕເບິ່ງຄລິບນີ້ເດີ ຄລິບນີ້ດຽວເຮົາຊິແປະໃຫ້ເບິ່ງພ້ອມ ແປະໃຫ້ FC ເບິ່ງນຳ. ผมไปเห็นคลิปครับ นักเรียนกัมพูชาลุมเตะ ลุมเหยียบ แล้วก็ขับมอเตอร์ไซค์เหยียบธงชาติไทย แล้วผมเชื่อว่าหลายคนเนี่ยได้เห็นคลิปนี้แล้ว สิ่งแรกนี่คือจะเอากันแบบนี้ใช่ปะ พ่อแม่กับการศึกษาเนี่ยไม่เคยสอนเรื่องของการให้เกียรติเหรอครับ งั้นผมขออนุญาตสอบถาม ผมไปเห็นคลิปครับ ແມ່ນ ຄືວ່າຢຽບທຸງຊາດໄທ ທຸງຊາດໄທເນາະ ກໍຄືແບບວ່າ ຄືເປັນການຈົງໃຈທີ່ຈະກະທຳແບບນີ້ວ່າຊັ້ນໄປ. ກໍກ່ອນອື່ນກໍກາບສະຫວັດດີ FC ທຸກຄົນນະຄັບຜົມ. ສະຫວັດດີຄັບຜົມ ສະຫວັດດີຄັບ FC ບ່າວແຈັບເບິດສູ່ຜູ້ຄົນເນາະ. ກະເມື່ອກີ້ ຄລິບວິດີໂອເມື່ອກີ້ເນາະທຸກຄົນ ກໍຄືບ່າວແຈັບຢາກໃຫ້ບ່າວຕົ້ນໄດ້ເບິ່ງເນາະວ່າການກະທຳຂອງຄົນກຳປູເຈຍກຸ່ມນີ້ເນາະ ກຸ່ມນີ້ເນາະ ເປັນນັກຮຽນ ແລ້ວກໍເປັນໄວລຸ້ນຜູ້ໜຶ່ງຂີ່ມໍໄຊມາຢຽບ ພະຍາຍາມຈົງໃຈແບບວ່າເອົາທຸງຊາດໄທນີ້ນະ ມາວາງໄວ້ຕົງພື້ນ ແລ້ວກໍພາກັນຂຶ້ນກະທື່ບ ແລ້ວກໍເອົາລົດໄປຢຽບ ມໍໄຊໄປຢຽບ ແລ້ວກໍພາກັນຢຽບ ພາກັນກະທື່ບ. ຊຶ່ງການກະທຳແບບນີ້ ບໍ່ຮູ້ວ່າຖືກສອນມາໃຫ້ກຽດຊັງໄທຫຼືບໍ່ຫັ້ນນະ ແລ້ວກໍເປັນການບໍ່ໃຫ້ກຽດ ເປັນການຢຽດຫຍາມທີ່ມັນໃຊ້ຄຳວ່າໜ້າລັງກຽດນະ ການກະທຳເຊັ່ນນີ້ ໃນມຸມມອງໂຕມອງເລີຍ. ເປັນການກະທຳແບບຕ່ຳໆເນາະທຸກຄົນ ເປັນການກະທຳແບບຕ່ຳໆ. ຖ້າວ່າເຮົາຊິທະເລາະກັບປະເທດໃດ ທຳເສິກກັບປະເທດໃດ ສິ່ງທີ່ເຮົາຫ້າມກໍຄືທຸງຊາດກັບເງິນເນາະ ເພາະວ່າທຸງຊາດກັບເງິນນີ້ເປັນສິ່ງທີ່ບໍ່ມີຊີວິດ ແຕ່ວ່າເປັນສິ່ງທີ່ຄົນຢູ່ໃນຊາດນັ້ນເຄົາລົບນັບຖືທີ່ສຸດທຸກຄົນ. ເພາະສະນັ້ນແລ້ວເຮົາບໍ່ຕ້ອງໄປ ເຮົາຍົກສູງໄວ້ເລີຍ ບໍ່ວ່າແຕ່ທຸງຊາດປະເທດໃດ ເງິນປະເທດໃດເນາະ ຄືເຮົາບໍ່ໄດ້ແບບກຽດຊັງກັນ ເງິນຄືບໍ່ໄດ້ເຮັດໃຫ້ເຮົາກຽດຊັງກັນ ແຕ່ວ່າມັນເປັນກຳລັງພົນທີ່ເຮົາບໍ່ເຂົ້າໃຈກັນເນາະ. ເປັນແງ່ຂອງຄວາມຄິດ ເປັນແງ່ຂອງຄວາມຄິດ ຄືວ່າອັນນີ້ເປັນສິ່ງທີ່ບໍ່ມີຊີວິດ ບໍ່ມີເລືອດ ບໍ່ມີເນື້ອ ແຕ່ເປັນສິ່ງທີ່ມີຄຸນຄ່າທາງດ້ານຈິດໃຈ. ຄືເຮົາໄປງານວັນແມ່ເນາະ ໄປງານວັນແມ່ທີ່ສະໜາມຫຼວງ ມີຈິດອາສາເພິ່ນມາແຈກທຸງຊາດໄທ ເພິ່ນແຈກທຸງຊາດໄທ ແມ່ນໆ ແລ້ວກໍທຸງຊາດໄທ ທຸງສະເຫຼີມພະກຽດ ບ່າວຕົ້ນນີ້ເກັບມາໄວ້ຢູ່ໃນຫ້ອງ ເຊັ່ນກັນ ເກັບໄວ້ ເກັບໄວ້ຢູ່ໃນຫ້ອງຈົນດົນທຸກຄົນ ຈົນດົນ ຈົນມັນກອບໝົດແລ້ວ ເພາະວ່າມັນເປັນກະດາດເດ້ ເປັນກະດາດ ເປັນກະດາດ ຈົນກອບໝົດແລ້ວ ບ່າວຕົ້ນຢາກເອົາໄປ ຢາກເອົາໄວ້ຈາກຫ້ອງນີ້ ບ່າວຕົ້ນຍັງຄິດເລີຍທຸກຄົນວ່າຊິເອົາໄປໄວ້ໃສເນາະ ຢາກເອົາໄປໄວ້ໃສ ເພາະວ່າເຮົາຢູ່ປະເທດໄທ ເຮົາກໍຮັກປະເທດໄທ. FC ຖາມວ່າບ່າວຕົ້ນຮັກປະເທດໄທບໍ່? ໂອ້ໂຫ ແນ່ນອນຮັກທຸກຄົນ ເພາະວ່າເຮົາມາຢູ່ປະເທດໄທ ເຮົາກໍມີຄວາມຜູກພັນ ແມ່ນ ເຮົາໄດ້ຫຼາຍໆສິ່ງຫຼາຍໆຢ່າງຈາກປະເທດໄທ. ແມ່ນ ໃນການກະທຳແບບວ່ານັກສຶກສາເຫຼົ່ານີ້ນະ ມັນກໍຕ້ອງແບບວ່າຄູອາຈານແຫຼະສັ່ງໃຫ້ມັນທຳ. ແມ່ນ ຖ້າວ່າຄູອາຈານບໍ່ສັ່ງໃຫ້ມັນທຳ ມັນບໍ່ທຳດອກ ເພາະວ່າ ບໍ່ກ້າເຮັດ. ນັກສຶກສາ ນັກຮຽນ ມັນກໍຢູ່ໃນກອບຂອງໂຮງຮຽນ ຢູ່ໃນກອບຂອງຄູ ຢູ່ໃນກອບຂອງ ຜອ ເນາະ ເປັນແບບວ່າ ຖ້າຊາວໂລກເຫັນ ຊາວໂລກກໍປະນາມນະ ແບບວ່າການສຶກສາ ຄົນຍັງຕ່ຳຢູ່ແລ້ວ ຊາດຍັງຕ່ຳຢູ່ແລ້ວ ແຕ່ວ່າຄວາມຄິດການສຶກສາແຮ່ງຕ່ຳລົງໄປອີກ ຖ້າເຈົ້າເຮັດແບບນີ້ເນາະ. ເນາະ ມັນບົ່ງບອກເຖິງຈິດໃຈ. ແມ່ນ ບົ່ງບອກເຖິງຈິດໃຈ ການກະທຳຂອງເຈົ້າຕ່ຳ ເຈົ້ານັ້ນແຫຼະຍິ່ງຕ່ຳຍິ່ງຖອຍ ຍິ່ງແບບວ່າດູໜ້າລັງກຽດສຳລັບຄົນອື່ນນະ ເພາະວ່າຢ່າງທີ່ເພື່ອນຕົ້ນບອກເນາະ ຄືທຸງຫຼືວ່າເງິນບໍ່ໄດ້ມີຊີວິດດອກນະ ແຕ່ມັນມີຄຸນຄ່າທາງດ້ານຈິດໃຈ ເປັນສິ່ງທີ່ຄົນໃນຊາດນັ້ນໆເທີດທູນບູຊາເນາະ ໃນເມື່ອຄົນທຸກດວງໃຈນັ້ນນະ ຢູ່ຈຸດດຽວກັນ ຄືນັ້ນຄືຊາດເນາະ ທຸງຊາດມັນໝາຍເຖິງຊາດ. ແມ່ນ ຄືມັນເໝືອນກັບເປັນສັນຍະລັກຂອງແຕ່ລະຊາດ ລວມທຸກຊົນເຜົ່າ ຢູ່ໃນນັ້ນ ທຸກພາກເໜືອພາກໃຕ້ ຢູ່ໃນທຸງຊາດໄທທຸກຄົນເນາະ ເພາະວ່າລວມຈິດໃຈຄົນໄທກໍວ່າໄດ້. ແມ່ນ ເນາະ ລວມຈິດໃຈຄົນໄທກໍວ່າໄດ້ ຈິດໃຈຄົນໄທຍັງບໍ່ພໍນະ ຍັງລວມຈິດໃຈແບບຕ່າງດ້າວຄືເຮົານີ້ເນາະ ເນາະທຸກຄົນ ເຮົາມີຢູ່ມີກິນ ເຮົາມາອາໄສຢູ່ກໍເພາະທຸງຊາດຜືນນີ້ແຫຼະທຸກຄົນເນາະ. ຢ່າລືມນະວ່າຄົນກຳປູເຈຍນີ້ຢູ່ໃນປະເທດໄທນີ້ຫຼາຍກວ່າຄົນລາວອີກ. ຫຼາຍກວ່າຄົນລາວອີກ ຫຼາຍກວ່າ ອຸ້ມລູກຜູກເຕົ້າ ບາງຄົນນີ້ມີລູກນ້ອຍສີ່ຫ້າຄົນ ມາທຳມາຫາກິນຢູ່ໃນປະເທດໄທ ບໍ່ວ່າແຕ່ໄຊງານກໍ່ສ້າງ ສ້າງທາງດ່ວນ ສ້າງສະພານ ສ້າງຄອນໂດ ມີແຕ່ແຮງງານຊາວກຳປູເຈຍທັງນັ້ນ ເນາະ. ສ່ວນຫຼາຍ ກຳປູເຈຍເຄິ່ງປະເທດຢູ່ໃນປະເທດໄທ. ເພາະສະນັ້ນແລ້ວ ແບບວ່າ ຢາກເຮັດຫຍັງກໍຕ້ອງໃຫ້ຄິດໃຫ້ຮອບຄອບເນາະວ່າ ຄົນກຳປູເຈຍນີ້ມີຢູ່ມີກິນ ມີຊີວິດ ທຸກມື້ນີ້ກໍເພາະປະເທດໄທ ເພາະປະເທດໄທ ເພາະທຸງຊາດສີຂາວແດງນ້ຳເງິນນີ້ແຫຼະ ເພາະເບິ່ງທຸງຊາດພື້ນນີ້ແຫຼະ ແມ່ນ ເອກະລັກອັນນີ້ແຫຼະ ທີ່ຄວາມພາກພູມໃຈຂອງຄົນໄທອັນນີ້ແຫຼະ ເຮັດໃຫ້ຊຸມເຮົານີ້ໄດ້ເຂົ້າມາ ເປັນຫຍັງເພື່ອນ? ແບັດຊິເບິດ ແບັດໃໝ່ ໄດ້ຕໍ່ຢູ່ ໄດ້ຢູ່ເພື່ອນ ກໍເພາະທຸງຊາດພື້ນນີ້ແຫຼະນະ ທີ່ເຮັດໃຫ້ເຮົາໄດ້ພາກັນມາສະແຫວງຫາຄວາມສຸກພ້ອມ ແລ້ວກໍມາຫາເງິນຫາຄຳພ້ອມ ທຸກສິ່ງທຸກຢ່າງຢູ່ໃນພື້ນແຜ່ນດິນນີ້ ໃຫ້ຫຼາຍສິ່ງຫຼາຍຢ່າງກັບພວກເຮົາອີ່ຫຼີ ໂດຍສະເພາະແຮງງານ ແມ່ນ ເນາະ. ເພາະສະນັ້ນການກະທຳເຊັ່ນນີ້ນະ ຕ້ອງໃຫ້ເຈົ້າໄປປູກຝັງລູກຫຼານແບບນີ້ນະ ສົມມຸດນະ ບໍ່ຈັບເຊື່ອເປັນການປູກຝັງນະ ຄື ຢຸດເຖາະ ຢ່າປູກຝັງໃຫ້ຄົນກຽດຊັງ ເພາະສຸດທ້າຍແລ້ວ ເຈົ້າໜີບໍ່ພົ້ນປະເທດໄທນະ ບອກຕົງໆນະ ແມ່ນ ໜີບໍ່ພົ້ນປະເທດໄທນະ ມີຕັ້ງຫຼາຍຢ່າງທີ່ເຮົາເພິ່ງພິງປະເທດໄທ ແມ່ນບໍ່ເພື່ອນ? ແມ່ນ ເພິ່ງພິງປະເທດໄທ ເພາະວ່າສັກກະຍະພາບໃນການຜະລິດສິນຄ້າ ໃນການອີ່ຫຍັງກໍແລ້ວແຕ່ ເຮົາບໍ່ໄດ້ມີຄືປະເທດໄທນະ. ເພາະສະນັ້ນແລ້ວ ສຸດທ້າຍເຮົາເດີນເຂົ້າມາໃນປະເທດ ເຮົາບໍ່ລະອາຍໃຈບໍ່ນະ? ເຜີໆ ຍາດພີ່ນ້ອງຂອງເດັກໆເຫຼົ່ານີ້ອາດຈະ ແມ່ນ ມາຢູ່ໃນພື້ນແຜ່ນດິນນີ້ ແມ່ນ ໃຜຊິຮູ້ເນາະ. ຢ່າລືມນະວ່າ ນັກຮຽນກຳປູເຈຍມາຮຽນໃນປະເທດໄທນີ້ຫຼາຍນະທຸກຄົນ. ຄືບ່າວຕົ້ນເຫັນຄລິບນີ້ ຄືນັກຮຽນກຳປູເຈຍຂ້າມຝັ່ງຂ້າມແດນມາຮຽນໃນປະເທດໄທ. ບໍ່ວ່າແຕ່ນັກຮຽນກຳປູເຈຍ ນັກຮຽນລາວນີ້ນະ ນັ່ງເຮືອຂ້າມໂຂງມາຮຽນທີ່ປະເທດໄທຍັງມີເລີຍ. ທຸກຄົນ ສັກກະຍະພາບຂອງປະເທດໄທ ນັ້ນນະ. ແລະ ທຸກຄົນ ຄົນກຳປູເຈຍ ລອງຄິດເບິ່ງວ່າ ມີບໍ່ຄົນໄທຂ້າມແດນໄປຮຽນທີ່ກຳປູເຈຍ? ມີບໍ່ຄົນໄທຂ້າມແມ່ນ້ຳໂຂງໄປຮຽນທີ່ປະເທດລາວ? ບໍ່ມີ. ບໍ່ມີ. ເພາະສະນັ້ນແລ້ວ ການກະທຳນີ້ຄືຢາກຂໍໄວ້ເຖາະ ເພາະວ່າ ເພາະຫຍັງການປູກຝັງກັນຕັ້ງແຕ່ຍັງເປັນໄວໜຸ່ມຊຸມສາວນີ້ ເປັນເດັກນັກຮຽນແບບນີ້ເນາະ ມັນເປັນການສ້າງ ເຂົາເອີ້ນຫຍັງ ສ້າງປົມບາງຢ່າງໃຫ້ກັບຕົວເອງນະເນາະ. ໃນເມື່ອເຮົາເປັນແບບນີ້ປຸບ ເຮົາອະຄະຕິ ພໍເກີດຄວາມອະຄະຕິແລ້ວ ຄົນໃດເຮັດຫຍັງເຮົາກໍຮູ້ສຶກວ່າບໍ່ຖືກຊະຕາເຮົາໝົດ ແມ່ນ ທັງໆທີ່ເຮົາບໍ່ໄດ້ພົ້ນເຂົານະ ເຮົາເພິ່ງພາເຂົາທຸກຢ່າງ ແຕ່ເຮົາກັບກຽດເຂົາອະ ກັບແບບວ່າ ກະທຳການໃດກໍແລ້ວແຕ່ໃຫ້ຄົນໄທເຈັບຊ້ຳນ້ຳໃຈນີ້ ເຮັດໄດ້ເບິດ ເຮັດໄດ້ທຸກຢ່າງເນາະ ຍົກເວັ້ນແຕ່ສິ່ງດີໆທີ່ຈະມາເວົ້າ ຫຼືວ່າມາສັນເສີນປະເທດໄທ ຄືຄົນກຳປູເຈຍເຮັດບໍ່ຄ່ອຍໄດ້ ບໍ່ຄ່ອຍເຫັນ ບໍ່ຄ່ອຍເຫັນ ບໍ່ຄ່ອຍມີເກີດຂຶ້ນເນາະ. ກໍບໍ່ໄດ້ວ່າ ບໍ່ໄດ້ອະຄະຕິວ່າ ຈະບໍ່ໄດ້ອະຄະຕິວ່າຄົນກຳປູເຈຍບໍ່ດີຕໍ່ຄົນໄທຫຼືຫຍັງນະ ແຕ່ເທົ່າທີ່ຜ່ານມາເຮົາບໍ່ເຄີຍເຫັນ. ສົມມຸດເຮົານະ ເຮົາກໍ ສົມມຸດເຮົາເຫັນເນາະ ຄົນລາວເຮັດບໍ່ຖືກປຸບນີ້ ຕ້ອງມີແຫຼະ ຄົນລາວນະ ບາງຄົນອອກມາດ່າ. ແມ່ນ ໆໆ. ເພາະຫຍັງ? ເພາະເຮົາໄດ້ມາຢູ່ໃນປະເທດໄທແລ້ວ ເຮົາໄດ້ຊຶມຊັບ ໄດ້ເຫັນວັດທະນະທຳໄທ ເຫັນຄົນໄທ ເຫັນຄວາມດີງາມຂອງເຂົາເຈົ້າເນາະ ເຮົາເຖິງຢາກບອກໃຫ້ທຸກຄົນຮູ້ວ່າ ເຮີ້ຍ ຄົນໄທດີ ຄົນໄທໜ້າຮັກນະ ຄົນໄທມີຄວາມເມດຕາຕໍ່ພວກເຮົານະ. ເພາະສະນັ້ນ ຢ່າທຳລາຍຄົນໄທເລີຍ ຢ່າທຳລາຍຈິດໃຈເຂົາເລີຍນະ. ຄົນມີຄົນດີຄົນບໍ່ດີ ແຕ່ຄົນໄທສ່ວນຫຼາຍຄືຄົນດີ ຄົນທີ່ໄປແບ່ງປັນ. ຖ້າພື້ນທີ່ຕົງນີ້ເຂົາບໍ່ໃຫ້ແກ່ຊຸມເຮົາ ໃຫ້ແກ່ແຮງງານລາວ ແກ່ແຮງງານກຳປູເຈຍ ເຮົາບໍ່ຮູ້ເຮົາຈະໄປເປັນກຸ່ມເປັນກ້ອນຢູ່ໃສ. ບໍ່ຮູ້ຄືກັນ ເນາະເພື່ອນ. ເປັນລູກນ້ອງຈີນພຸ້ນແຫຼະ ວ່າຕົ້ນກະ ວ່າຕົ້ນຊິເປັນລູກນ້ອງຈີນພຸ້ນແຫຼະ. ລູກນ້ອງຈີນເປັນໂກງ ໂກງເງິນອີກ ໂກງເງິນອີກ ເຫັນບໍ່? ແມ່ນແຫຼະ ບ່າວຕົ້ນໂດນໂກງແນ່ນອນເນາະ. ຄືວ່າມາຢູ່ປະເທດໄທ ຄືບ່າວຕົ້ນຍັງບໍ່ໂດນຄົນໂກງໄດ໋. ເຮົາກະກ້າເລີຍ ເຮົາບອກວ່າ ນອກຈາກບໍ່ໂດນໂກງແລ້ວ ໃນຍາມທີ່ເຮົາເດືອດຮ້ອນ ທຸກຄາວທີ່ຜົມເດືອດຮ້ອນ ຜົມເພິ່ງພາຄົນໄທສະເໝີ. ເຖົ້າແກ່ຜົມ ຜົມເບີກ 20,000 25,000 ເຄີຍເບີກມາແລ້ວ. ເບີກເຖົ້າແກ່ ເບີກລ່ວງໜ້ານະ ຜົມບໍ່ໄດ້ເຮັດງານນະ ແຕ່ຜົມຕ້ອງກັບບ້ານອະ. ຄັ້ງໜຶ່ງຕອນຍາຍເສຍ ຄັ້ງໜຶ່ງກະຮູ້ສຶກວ່ານ້ອງແຕ່ງງານຫຼືສັກຢ່າງນີ້ແຫຼະ ຈຳບໍ່ຄ່ອຍໄດ້ ແຕ່ຄັ້ງໜຶ່ງຍາຍເສຍ ເບີກ 20,000 ກວ່າບາດເພື່ອນ. ງານຍັງບໍ່ໄດ້ເຮັດຈັກທີເລີຍ ເຖົ້າແກ່ໃຫ້. ອັນນີ້ຄືຄົນໄທນະ. ເພາະສະນັ້ນແລ້ວ ຖ້າໃຜມາເຫັນ ມາສຳຜັດເໝືອນບ່າວຕົ້ນບ່າວແຈັບນະ ທຸກຄົນກໍຊິຄິດເໝືອນກັນ ແຕ່ຕ້ອງເປີດໃຈເບິ່ງກ່ອນນະ ຢ່າໄປເອົາຄຳອະຄະຕິທີ່ມາຈາກບ້ານເຈົ້ານະ. ນີ້ແຫຼະຄືເຫດຜົນທີ່ແບບວ່າຂະເໝນຢຽບທຸງຊາດໄທນະທຸກຄົນ ແບບໃຫ້ສ້າງຄວາມກຽດຊັງໃຫ້ກັບຄົນໄທນະ ສ້າງຄວາມກຽດຊັງໃຫ້ຄົນໄທນີ້ແບບວ່າ ຄືເອົານ້ຳມັນລາດໃສ່ກອງໄຟນະທຸກຄົນ. ເຫັນບໍ່ ຄືກຸ່ມໄທໄມ່ທົນເນາະ ກວາດລ້າງແຮງງານຕ່າງດ້າວຕະຫຼາດສຳໂຮງ ເຫັນບໍ່? ຢ່າລືມນະວ່າຄົນກຳປູເຈຍນີ້ທຳງານຕະຫຼາດນີ້ຫຼາຍນະທຸກຄົນ. ຄົນທີ່ເດືອດຮ້ອນກໍຄືຄົນທຳງານຢູ່ໃນປະເທດໄທເນາະ ຄືປະເທດໄທເພິ່ນກໍ ເພິ່ນມີສິດຢູ່ແລ້ວ ແບບວ່າກວາດລ້າງແຮງງານທີ່ບໍ່ຖືກຕ້ອງຕາມກົດໝາຍ ເພາະວ່າເຈົ້າສ້າງຄວາມກຽດຊັງໃຫ້ເຂົາ. ເອົາຈິງນະ ຖ້າເຮົາເປັນຄົນດີນະ ຖ້າວ່າເຮົາເປັນຄົນດີອະ ປະພຶດຕົນດີອະ ບໍ່ວ່າແຕ່ຄົນທີ່ເຂົ້າມາທຳງານໃນປະເທດໄທ ຫຼືວ່າຄົນຢູ່ໃນກຳປູເຈຍ ຖ້າເຮົາທຳຕົວດີນະ ເຮົາບໍ່ມີບັດ ເຮົາກໍຢູ່ໄດ້ທຸກຄົນ ຍ້ອນຄວາມດຸນຕົນສົງສານ ເນາະ. ແຕ່ຖ້າເວົ້າເຖິງເລື່ອງສິດນະເພື່ອນ ເລື່ອງສິດນີ້ຄົນໄທມີສິດ ຕໍ່ໃຫ້ຖືກຕ້ອງບໍ່ຖືກຕ້ອງກໍແລ້ວແຕ່ ເພິ່ນເປັນຄົນອອກກົດໝາຍ ເພິ່ນເປັນຄົນເປີດຮັບ ຫຼືວ່າປິດ. ແມ່ນໆ. ຄືຄົນໄທມີສິດ ຖ້າວັນໜຶ່ງເນາະ ສົມມຸດວ່າ ໂຕນີ້ມາສ້າງຄວາມເດືອດຮ້ອນໃຫ້ເຮົາຕະຫຼອດໆ. ລູກຫຼານໂຕນີ້ ສົມມຸດນະ ເຮົາລ້ຽງລູກລ້ຽງ ເອົາປະເທດໄທປຽບສະເໝືອນບ້ານ ສົມມຸດເນາະ ປະເທດໄທປຽບສະເໝືອນບ້ານ ແນວລູກບ່າວຕົ້ນ ສົມມຸດນະ ມາຢູ່ໃນບ້ານບ່າວແຈັບ ອັນນີ້ເປັນການສົມມຸດເນາະ ເໝືອນຄົນກຳປູເຈຍທີ່ມາຢູ່ໃນປະເທດໄທ ຄືບ່າວແຈັບນີ້ດູແລລູກຫຼານໃຫ້ ກົດໝາຍທຸກສະບັບມັນກໍຄຸ້ມຄອງເຊັ່ນກັນ ສິດທິພິເສດຕ່າງໆກໍໃຫ້ຄົນກຳປູເຈຍຄືກັນ ດູແລເປັນຢ່າງດີ. ແຕ່ຄົນຢູ່ກຳປູເຈຍ ຫຼືວ່າພໍ່ແມ່ທີ່ຢູ່ບ້ານເນີ້ຍ ແບບຫາເລື່ອງໃຫ້ບ່າວແຈັບທຸກມື້ທຸກມື້ ຫຼືວ່າຫາເລື່ອງໃຫ້ຄົນໄທທຸກມື້ແບບນີ້ເນາະ ຫາເລື່ອງທະເລາະໃຫ້ຕະຫຼອດ ຫາເລື່ອງບໍ່ພໍອົກພໍໃຈຕະຫຼອດ ຢູ່ຄູ່ມື້ຄູ່ວັນ ມັນຊິທົນໄດ້ບໍ່ສັກວັນໜຶ່ງເພື່ອນ? ບໍ່ທົນໄດ້ ທົນບໍ່ໄດ້ນະ ທົນບໍ່ໄດ້ ມັນຫຼາຍເທື່ອແລ້ວເນາະ ເມື່ອຍອົດແລ້ວ ວ່າງ່າຍ ເມື່ອຍອົດແຫຼະ ເມື່ອຍອົດແລ້ວ. ເພາະສະນັ້ນແລ້ວວ່າ ສ້າງຄຸນງາມຄວາມດີດີກວ່າທຸກຄົນເນາະ ສ້າງຄຸນງາມຄວາມດີດີກວ່າ ຄືວ່ານ້ຳເພິ່ງເຮືອ ເສືອເພິ່ງປ່າເນາະ. ແຕ່ວ່າສົມມຸດວ່າກຳປູເຈຍເປັນເຮືອຊະ ປະເທດໄທເປັນນ້ຳຊະ ນ້ຳເພິ່ງເຮືອ ເສືອເພິ່ງປ່າເນາະ ແຕ່ວ່າເຮືອນະຊິອາໄສນ້ຳຫຼາຍກວ່າທຸກຄົນ ເນາະ. ຖ້າວ່າແມ່ນ້ຳໄມ່ມີເຮືອ ແມ່ນ້ຳກໍຍັງມີຂອນໄມ້ທຸກຄົນ. ຖ້າເຮືອບໍ່ມີແມ່ນ້ຳ ໄປບໍ່ໄດ້ ເຮືອມັນຊິໄປໃສໄດ້ຈັ່ງໃດນະ ທຸກຄົນ. ນ້ຳເພິ່ງເຮືອ ເສືອເພິ່ງປ່າ ຢ່າລືມວ່າເຮືອເພິ່ງນ້ຳນະ ເຮືອເພິ່ງນ້ຳນະ ເຮືອເພິ່ງນ້ຳນະ. ຄືກຳປູເຈຍນີ້ເປັນເຮືອ ປະເທດໄທເປັນນ້ຳ ນີ້ແຫຼະພີ່ນ້ອງ. ຖ້າປະເທດໄທໄມ່ມີເຮືອ ຖ້ານ້ຳໄມ່ມີເຮືອ ກໍຍັງຢູ່ໄດ້ ນ້ຳກໍຍັງມີ ດຳລົງໄດ້ ມີຂອນໄມ້ ຕົ້ນໝາກພ້າວ ຕົ້ນກ້ວຍ ຫາຄິດເອົາຫັ້ນລະເນາະ ຍັງມີຫຼາຍຢ່າງ ຍັງມີຫຼາຍຢ່າງ. ແຕ່ໃນຂະນະທີ່ເຮືອ ຖ້າໄມ່ມີນ້ຳຄືຈົບເລີຍ ຈົບເລີຍ ໄປໃສບໍ່ໄດ້. ເຂົາເຮັດຮາງໝູບັດນີ້ ເຂົາປູກຜັກ. ເພາະສະນັ້ນແລ້ວ ຄືສົມມຸດນະ ໃນເລື່ອງທຸກວັນນີ້ ເລື່ອງຄວາມຂັດແຍ່ງຕ່າງໆ ປ່ອຍໃຫ້ເປັນໜ້າທີ່ຂອງຜູ້ຫຼັກຜູ້ໃຫຍ່ເນາະ ແມ່ນ ຝ່າຍການປົກຄອງ ຝ່າຍທະຫານຫຍັງກໍແລ້ວແຕ່. ເຮົາເປັນຊາວບ້ານ ເປັນປະຊາຊົນນີ້ ສ້າງຄວາມຮັກຄວາມສາມັກຄີບໍ່ໄດ້ບໍ່? ເຮັດໃຫ້ຄົນໄທເຫັນແດ່ໄດ້ບໍ່ວ່າ ເຮົາມາເພິ່ງພາເພິ່ນແລ້ວ ເຮົາກໍຮັກເພິ່ນນະ ເຮົາກໍມີຄວາມເຫັນອົກໃຈເພິ່ນນະ ແຕ່ເຮົາເຮັດຫຍັງບໍ່ໄດ້ ແນວນີ້ບໍ່ ອັນນີ້ບໍ່ແມ່ນຊິມາກະຖືບທົງຊາດມາຫຍັງນີ້ ແບບວ່າ ຖ້າເຫັນນີ້ບໍ່ວ່າ ບໍ່ຈະເຄືອງນະ ເຫັນ ບອກຕົງນະ ເວົ້າງ່າຍໆ ຢາກສອກໃສ່ພຸ້ນນະ ເຫັນໄດ້ຕໍ່ໜ້າ ຄືວ່າໃນເຫດການແບບບໍ່ສະຫງົບເນາະ ຢູ່ສາມຫຼ່ຽມມໍລະກົດ ຄືວ່າສາມຫຼ່ຽມມໍລະກົດນີ້ມີໄທ ລາວ ກຳປູເຈຍ ແຕ່ວ່າລາວນີ້ສ້າງສຳພັນໄມຕີນະ ກັບໄທຕອນນີ້ນະ ຄືວ່າສ້າງສາລາຮ່ວມໃຈກັນນະ ກໍໄດ້ຮັບສຽງແບບວ່າຊື່ນຊອບເນາະ ຊື່ນຊອບທັງສອງຝັ່ງ ລາວໄທນະ. ຄືວ່າແນວນີ້ນະເພື່ອນ ເຮົາວ່າ ເຮົາກໍບອກ ເຮົາບໍ່ປະຕິເສດນະວ່າຄົນລາວບໍ່ມັກໄທກໍມີ ຄົນໄທບໍ່ມັກລາວກໍມີ ເຮົາບໍ່ປະຕິເສດເລີຍ. ແຕ່ ນະ ປັດຈຸບັນ ເຮົາຄິດວ່າ ດ້ວຍຄວາມທີ່ເຮົາຮັກປະເທດໄທເນາະ ເຮົາຮັກປະເທດໄທ ເຮົາຢູ່ຝັ່ງນີ້ສະເໝີເນາະ ເຮົາອາດຈະບໍ່ຢູ່ຝັ່ງອື່ນເລີຍ ໃນໃຈເຮົາ ພວກເຮົານະ. ສະພານຢ່າງທີ່ວ່າເຮົາບອກ ຫ້າແຫ່ງທອດຫາກັນ ເຮົາຊິເວົ້າສະເໝີ ຖ້າບໍ່ມີຫຍັງຕໍ່ກັນເລີຍ ເຮັດແນວນີ້ບໍ່ໄດ້ ເຮັດແນວນີ້ບໍ່ໄດ້. ແລ້ວຍິ່ງທຸກວັນນີ້ເຮົາກໍເຊື່ອເຫຼືອເກີນວ່າຄົນລາວເອງກໍຢາກໄດ້ຄວາມຮັກຈາກຄົນໄທ ແບບວ່າຕອນນີ້ຄືຄົນລາວເຂົ້າໃຈຄົນໄທຫຼາຍຂຶ້ນ ທຸກຄົນ ຄົນລຸ້ນໃໝ່ເຂົ້າໃຈຄົນໄທຫຼາຍຂຶ້ນເນາະ. ບ່າວຕົ້ນກໍດີໃຈນະທີ່ແບບວ່າທາງຝັ່ງໂຊຊຽວລາວ ແບບວ່າບໍ່ມີໂພສ ບໍ່ມີອີ່ຫຍັງກ່ຽວກັບໄທກັບຂະເໝນນີ້ນະ. ບ່າວຕົ້ນດີໃຈນະ. ບໍ່ ໂພສບໍ່ໄດ້ເນາະ ຄູ່ມື້ນີ້ ໄອ້ຂະເໝນກໍຊິຈັດຕັ້ງລາວ ຄືຈະເອົາກອງກຳລັງໄປຕົງນັ້ນຄືກັນ ເຫັນບໍ່? ຄືບ່າວຕົ້ນດີໃຈນະ ຄືວ່າລາວ ຄືວ່າລາວຄືຢູ່ກາງເນາະທຸກຄົນເນາະ ເບິ່ງແບບວ່າບໍ່ຂໍຫຍຸ້ງກ່ຽວເນາະ ແຕ່ບໍ່ສ້າງຄວາມເດືອດຮ້ອນໃຫ້ປະເທດໄທແລ້ວກໍພໍ. ຄືລາວ ບ່າວຕົ້ນກໍດີໃຈ ບ່າວຕົ້ນເຫັນແລ້ວຍັງດີໃຈຢູ່ເດ້ ດີໃຈ ຄິດດີໃຈ ເພາະຄວາມຮັກຂອງເພິ່ນທີ່ເຮົາມີຕໍ່ປະເທດໄທ ແມ່ນ ແລະ ສິ່ງດີໆທີ່ເຮົາໄດ້ຈາກປະເທດໄທນີ້ ບ່າວແຈັບຢູ່ໃສ ບ່າວແຈັບກໍຊິເວົ້າແບບນີ້ ບ່າວແຈັບບອກຕົງ ຕໍ່ໃຫ້ບ່າວແຈັບກັບໄປຢູ່ລາວແລ້ວ ບ່າວແຈັບກໍເວົ້າຄຳນີ້ ເພາະຫຍັງ? ເພາະເຮົາເຄີຍໄດ້ສິ່ງເຫຼົ່ານີ້ ເຮົາມີມິດໄມຕີທີ່ປະເທດໄທຫຼາຍ ແມ່ນໆ ບ່າວແຈັບບອກຕົງເລີຍ. ຈຳໄວ້ເລີຍທຸກຄົນເນາະ ບ່າວຕົ້ນກັບບ່າວແຈັບນີ້ອາຍຸ 60 ປີເນາະ ບ່າວຕົ້ນກັບໄປຢູ່ລາວ ບ່າວຕົ້ນກໍຊິທຳໂຊຊຽວແບບນີ້ແຫຼະ ແມ່ນ ບ່າວຕົ້ນຊິບໍ່ລືມບຸນຄຸນປະເທດໄທນີ້ ບໍ່ແມ່ນບ່າວຕົ້ນເວົ້າແຕ່ຢູ່ໃນຄລິບນີ້ເດ້ທຸກຄົນ ແນ່ນອນ ບ່າວຕົ້ນຢູ່ໃນໂຊຊຽວນີ້ເດ້ ແມ່ນ ເພາະວ່າຄວາມຜູກພັນນະ ມັນ ໄທກັບລາວນະ ມັນເທົ່າກັນທຸກຄົນ ຄວາມຜູກພັນຄືບ່າວຕົ້ນກໍຜູກພັນລາວ ບ່າວຕົ້ນກໍຝາກຜູກເມືອງໄທ ແມ່ນຄັບ ເພາະວ່າເຄິ່ງຕໍ່ເຄິ່ງເດ້ ບ່າວຕົ້ນ ຊີວິດບ່າວຕົ້ນທີ່ອາໄສຢູ່ໃນປະເທດໄທນະ. ຄືປະເທດລາວ ສຳລັບແຈັບເນາະ ຂໍເສີມໜຶ່ງ ປະເທດລາວຄືໃຫ້ຊີວິດຂອງບ່າວແຈັບເນາະ ໃຫ້ຊີວິດ ໃຫ້ເຕີບໂຕຂຶ້ນມາ ສ່ວນປະເທດໄທຄືຜູ້ທີ່ວ່າເໝືອນກັບລ້ຽງດູບ່າວແຈັບເລີຍ ໃຫ້ບ່າວແຈັບເຕີບໂຕເປັນຜູ້ໃຫຍ່ ແລ້ວກໍເພິ່ງພາຕົວເອງໄດ້. ນອກຈາກນັ້ນແລ້ວຍັງໃຫ້ບ່າວແຈັບເນີ້ຍໄດ້ແບບວ່າມີເງິນມີຄຳ ໄດ້ສົ່ງກັບບ້ານ ລ້ຽງດູຄອບຄົວອີກເນາະ. ອັນນີ້ຄືສິ່ງທີ່ບ່າວແຈັບຈຳໄວ້ ແລ້ວກໍນຶກເຖິງສະເໝີເນາະ. ສິ່ງເຫຼົ່ານີ້ບ່າວແຈັບຈະບໍ່ມີວັນລືມເລີຍ. ເພາະຊົ່ວຊີວິດຂອງບ່າວແຈັບກໍຄົງຈະອີກ 10 ກວ່າປີ ກໍອາດຈະໄດ້ກັບໄປຢູ່ລາວແລ້ວຫັ້ນນະ. ເພາະສະນັ້ນສິ່ງເຫຼົ່ານີ້ບ່າວແຈັບຈະຈຳໄວ້ສະເໝີເນາະ ແລ້ວກໍຈະເວົ້າເຖິງແຕ່ສິ່ງດີໆຂອງປະເທດໄທ ແລ້ວກໍເວົ້າແຕ່ມຸມດີໆຂອງຄົນໄທໃຫ້ກັບລູກຫຼານຂອງບ່າວແຈັບເນາະ. ອັນນີ້ສ່ວນຂອງບ່າວແຈັບນະ. ນະເນາະທຸກຄົນ ສຳລັບຄລິບນີ້ເນາະທຸກຄົນ ພວກເຮົາກໍສອງຄົນກໍໃນນາມແບບວ່າຄົນໄທຄົນໜຶ່ງ ຄົນໄທຄົນໜຶ່ງ ແຕ່ບໍ່ມີບັດປະຊາຊົນ ປະຊາຊົນ ບໍ່ມີບັດປະຊາຊົນຊື່ ຄັບຜົມ ຢາກອອກມາແບບວ່າປະນາມນະ ການກະທຳນັ້ນ ການກະທຳແບບຕ່ຳຊ້າ ການກະທຳທີ່ແບບວ່າຂາດຄຸນນະສົມບັດ ການກະທຳທີ່ແບບວ່າຂາດຄຸນນະທຳ ການກະທຳແບບວ່າຂາດການສັ່ງສອນຈາກຜູ້ຫຼັກຜູ້ໃຫຍ່ ຫຼືວ່າຜູ້ປົກຄອງເນາະ ຄັບຜົມ ເນາະ. ສຳລັບຄລິບນີ້ທຸກຄົນ ພວກເຮົາສອງຄົນກໍຊິອຳລາພາຈາກພີ່ຈາກນ້ອງໄປແລ້ວ. ຂອບຄຸນຂອບຄຸນ FC ປະເທດໄທເນາະ ຂອບຄຸນຂອບຄຸນປະເທດໄທ ຄັບຜົມ ຂອບຄຸນຂອບຄຸນເຖົ້າແກ່ໄທເນາະ. ຄັບຜົມ ຖ້າບໍ່ມີປະເທດໄທ ພວກເຮົາກໍບໍ່ໄດ້ມານັ່ງຢູ່ສາລາແຫ່ງນີ້ນະ ຢູ່ໃນ ຄືຢູ່ໃນໝູ່ບ້ານເນາະ. ສຳລັບຄລິບນີ້ ພວກເຮົາສອງຄົນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບ ສະຫວັດດີຄັບຜົມ.